ສະຫວັດດີຄັບທຸກຄົນ ສະບາຍດີທຸກຄົນ. ທຸກຄົນ, ຄຳວ່າເຊເວັ່ນຂອງໄທ ຫຼືວ່າເຊເວັ່ນອີເລເວັ່ນ ກໍຄືເປັນທີ່ຮູ້ຈັກຂອງຄົນທົ່ວໂລກຢູ່ແລ້ວ. ແຕ່ທີ່ໜ້າແປກໃຈພວກເຈົ້າ ແປກໃຈຫຼາຍທຸກຄົນ ກໍຄືເຊເວັ່ນຂອງໄທທຳເອົາຊາວຕ່າງຊາດຕ້ອງຮ້ອງລັ່ນ ເມື່ອເຂົາສັງເກດ ເວລາມາທ່ຽວປະເທດໄທແລ້ວ ຝຣັ່ງສັງເກດເຫັນຄົນໄທໃສ່ຊຸດນອນໄປເຂົ້າເຊເວັ່ນ. ຝຣັ່ງເຂົາກໍງົງ ເຂົາກໍຕົກໃຈນະທຸກຄົນ. ປົກກະຕິຊຸດນອນເຮົາໃສ່ ເຮົາຕ້ອງນອນຢູ່ໃນຫ້ອງ ຢູ່ບົນຕຽງ, ແຕ່ຄົນໄທທຳໃຫ້ຝຣັ່ງງົງ ກໍຄືໃສ່ຊຸດນອນແລ້ວອອກມາເດີນຊື້ຂອງຢູ່ໃນຮ້ານເຊເວັ່ນ. ພໍເຈີແບບນີ້ ທຸກຄົນເຊື່ອບໍ່ວ່າຝຣັ່ງບໍ່ລໍຊ້າ ລີບທຳຕາມ. ເປັນເພາະອະໄລ ຍັງໄງ? ດຽວເຮົາໄປດູຄລິບກັນທຸກຄົນ. ບ່າວພິມຈະບອກວ່າ ເວລາຝຣັ່ງມາເຫັນຄົນໄທໃສ່ຊຸດນອນເຂົ້າເຊເວັ່ນແລ້ວ ຝຣັ່ງເຖິງກັບຕ້ອງທຳຕາມ ເປັນເພາະອະໄລ? ໄປດູຄລິບກັນທຸກຄົນ. ທຸກຄົນ ນີ້ ເຊເວັ່ນນະທຸກຄົນ. ບ່າວພິມກໍຍັງງົງວ່າເປັນຫຍັງແບບຝຣັ່ງເຂົາເຖິງຊອບມາທຸກຄົນ ຊອບເຂົ້າເຊເວັ່ນຂອງໄທ. ກໍຄືເຊເວັ່ນທີ່ທຸກຄົນເຫັນນີ້ຢູ່ທີ່ປະເທດໄທນະທຸກຄົນ. ແລ້ວຝຣັ່ງເຂົ້າມາແບບນີ້ເລີຍ ມາລໍຖ້ານະ ຢືນຕາກຝົນກັນເລີຍ ຖ້າຄິວເຂົ້າເຊເວັ່ນ ເພາະວ່າຢູ່ຂ້າງໃນກໍເຕັມໄປແລ້ວນະ ເພາະວ່າມີຄົນເຕັມເຂົ້າບໍ່ໄດ້ ກໍຄືຕ້ອງໄດ້ລໍຖ້າກັນເຂົ້າ. ນະທຸກຄົນ ມັນກໍແປກນະ ທີ່ວ່າເປັນຫຍັງຕ້ອງເປັນແບບນີ້ທຸກຄົນ. ນີ້ເລີຍທຸກຄົນ ຝຣັ່ງຄົນແລກໃສ່ຊຸດນອນສີດຳທຸກຄົນ ຕອນກາງຄືນກັນເລີຍນະ ຂັບມໍເຕີໄຊໄປທີ່ຮ້ານເຊເວັ່ນທຸກຄົນ ເຫັນບໍ່? ເຂົາບອກວ່າຢາກຈະລອງທຳດູວ່າ ເວລາມາທ່ຽວປະເທດໄທແລ້ວ ເຈີຄົນໄທໃສ່ຊຸດນອນໄປເຂົ້າຮ້ານເຊເວັ່ນແບບນີ້ທຸກຄົນ ມີທັງຍິງທັງຊາຍທຸກຄົນ. ຄົນນີ້ກໍພ້ອມທີ່ຈະນອນຢູ່ແລ້ວ ແຕ່ເຂົາກໍຢາກຈະລອງເບິ່ງວ່າ ໃສ່ຊຸດນອນໄປເຂົ້າເຊເວັ່ນແລ້ວມັນເປັນອະໄລຍັງໄງທຸກຄົນ. ເຊິ່ງວ່າບ່າວພິມໄດ້ໄປຮູ້ເຫດຜົນແລ້ວທຸກຄົນ ເຂົາບອກວ່າ ເຊເວັ່ນຂອງໄທນະ ທີ່ວ່າຊອບເຫັນຄົນໄທເດີນຕອນກາງຄືນແລ້ວໃສ່ຊຸດນອນ ກໍຄືວ່າມັນສະບາຍ ມັນເປັນກັນເອງ ບໍ່ຕ້ອງຫຍຸ້ງຍາກຫຍັງທັງນັ້ນນະ. ຊຸດນອນກໍຄືຊຸດທີ່ວ່າໃສ່ແລ້ວນອນຫຼັບສະບາຍນະທຸກຄົນ. ແຕ່ພໍເຮົາໃສ່ແລ້ວອອກມາເດີນຕອນກາງຄືນ ມາເດີນເຊເວັ່ນ ມັນຍິ່ງເຮັດໃຫ້ເຮົາສະດວກສະບາຍອີກ ບໍ່ມີຫຍັງແບບເກະກະນະ ໃສ່ຊຸດນອນຢ່າງດຽວນະ ຜ້ານອນ ຊຸດນອນບາງໆແບບນີ້ເລີຍ ແລ້ວກໍໃສ່ກະຕ່າເກັບເອົາຂອງເຊເວັ່ນຊື້ໄປກິນເວລາຕອນກາງຄືນນັ້ນເອງທຸກຄົນ. ກໍຄືເປັນຄວາມທີ່ວ່າລຽບງ່າຍນະທຸກຄົນ ເປັນຄວາມລຽບງ່າຍທີ່ວ່າຄົນໄທເຂົານິຍົມໃສ່ຊຸດນີ້ກັນມາເດີນເຊເວັ່ນນັ້ນເອງນະທຸກຄົນ. ຝຣັ່ງເຂົາກໍໄດ້ຮູ້ຄຳຕອບແລ້ວ ແລ້ວກໍເລີຍວ່າບໍ່ລໍຊ້າ ລີບທຳຕາມ ດູວ່າມັນຈະສະດວກສະບາຍຄືກັບທີ່ທຸກຄົນໄດ້ໄປເຈີກັບຕົວເອງນັ້ນແຫຼະນະທຸກຄົນ. ນີ້ເຫັນບໍ່ ເຂົາກໍໄປຊື້ນະທຸກຄົນ ບໍ່ມີພຽງແຄ່ຄົນດຽວນະທຸກຄົນ ຝຣັ່ງຫຼາຍຄົນກັນເລີຍ ມີທັງຜູ້ຍິງຜູ້ຊາຍ ທີ່ວ່າພວກເຂົາໃສ່ຊຸດໄທ ເອີຍ ໃສ່ຊຸດນອນ ມາເດີນເຊເວັ່ນຂອງໄທນັ້ນເອງທຸກຄົນ ເຫັນບໍ່? ນະ ບອກເລີຍວ່າຄລິບແຕ່ລະຄລິບມັນກະຄ່ອນຂ້າງທີ່ຈະເປັນກະແສມາກນະທຸກຄົນໃນຕອນນີ້ນີ້. ຄືຄົນນີ້ຄືກັນ ຕື່ນຕັ້ງແຕ່ເຊົ້າກໍໃສ່ຊຸດນອນເຂົ້າມາເລີຍນະ ຮ້ານເຊເວັ່ນ ມາຫາອະໄລກິນຕອນເຊົ້າໆນະທຸກຄົນ. ໜ້າຈະເພິ່ງຈະລ້າງໜ້າແປງຟັນຫາກະເສັດຕາມທີ່ດູ ເພາະວ່າຜົມຍັງປຽກໆຢູ່ເລີຍ. ອະໄລທີ່ວ່າໃໝ່ໆທີ່ເກີດຂຶ້ນແປກໆຢູ່ທີ່ເມືອງໄທກໍທຳເອົາຝຣັ່ງອຶ້ງນະທຸກຄົນ. ເຊເວັ່ນກໍອາດຈະມີໄປເກືອບທົ່ວທຸກໂລກ ທຸກປະເທດແລ້ວແຫຼະ ທົ່ວໂລກນະທຸກຄົນ ແຕ່ວ່າພໍມາເຫັນຢູ່ທີ່ເມືອງໄທກໍເປັນຄວາມຊິນເຄີຍໄປແລ້ວ ສຳລັບຄົນໄທທີ່ວ່າໃສ່ຊຸດນອນມາເດີນເຊເວັ່ນໃນຕອນກາງຄືນທຸກຄົນ. ນີ້ເລີຍ ມາ ອັນນີ້ກໍກ້າວອອກຕັ້ງແຕ່ຫ້ອງນອນເລີຍທຸກຄົນ. ໃສ່ຊຸດນອນເຂົ້າໄປ ເດີນເທົ້າໄປເລີຍນະ walking up ເດີນເທົ້າໄປທີ່ຮ້ານເຊເວັ່ນທຸກຄົນ. ຊິວແຮງ ເຂົາບອກວ່າຊິວຫຼາຍ ເພາະວ່າມັນໃສ່ຊຸດນອນແລ້ວໄປເດີນຈັ່ງຊີ້ນະ ມັນສະດວກສະບາຍນັ້ນເອງພວກເຈົ້າ. ນີ້ ເຂົ້າໄປແລ້ວກໍອາດຈະມີການມອງແບບແປກໆແດ່ນະ ເພາະວ່າໃສ່ຊຸດແບບນີ້ໄປກໍປົກກະຕິ ຜິດປົກກະຕິຢູ່ແລ້ວນະ ຝຣັ່ງກໍໃສ່ໄປ ແຕ່ວ່າຖ້າຄົນໄທໃສ່ໄປກໍອາດຈະເປັນເລື່ອງປົກກະຕິທຸກຄົນ. ຜິດປົກກະຕິ ຄັນຖ້າຝຣັ່ງໃສ່ ປະມານນັ້ນແຫຼະນະ. ນີ້ ແຕ່ເຂົາກໍຢາກລອງນີ້ ເຫັນບໍ່ທຸກຄົນ ຄືຄລິບຂອງຄົນໄທ ນີ້ຄືຄົນໄທນະທຸກຄົນ ເຂົາກໍໃສ່ຊຸດນອນມາເດີນແບບນີ້ເລີຍ ແລ້ວກໍຝຣັ່ງເຂົ້າມາເຫັນ ບັງເອີນມາເຫັນຢູ່ໃນຮ້ານເຊເວັ່ນ ເຂົາກໍລອງທຳຕາມດູ ແຕ່ປາກົດວ່າມັນກໍບໍ່ໄດ້ມີຫຍັງເສຍຫາຍນະທຸກຄົນ ກໍຖືວ່າເປັນສີສັນໃນຊ່ວງທີ່ແບບກະແສມັນມານະທຸກຄົນ ກັບການໃສ່ຊຸດນອນເດີນເຊເວັ່ນທຸກຄົນນີ້. ໂອ້ໂຫ ທຸກຄົນ ແມ່ນແຕ່ຝຣັ່ງ ຊາວຕ່າງຊາດທັງນັ້ນເລີຍທີ່ວ່າລໍຄິວເຂົ້າຮ້ານເຊເວັ່ນທຸກຄົນ ເຫັນບໍ່? ບ່າວພິມກໍບໍ່ຮູ້ວ່າມັນເກີດຫຍັງຂຶ້ນນະ ໂດ່ງດັງຈິງໆນະ. ຄືຢູ່ຕອນນີ້ຢູ່ທີ່ບ້ານຂອງບ່າວພິມກະເຊເວັນນະທຸກຄົນ ສະເພາະຢູ່ທີ່ຫຼວງພະບາງນີ້ ຢູ່ພາກເໜືອ ຢູ່ບ້ານຂອງບ່າວພິມນີ້ແຫຼະ ມີສີ່ສາຂາ ຫ້າສາຂາແລ້ວທຸກຄົນ ພາຍໃນພຽງແຄ່ປີກວ່າໆເທົ່ານັ້ນ. ຖືວ່າເຊເວັນຢູ່ທີ່ບ້ານຂອງບ່າວພິມກໍຖືວ່າໄດ້ຂາຍດີແຮງພວກເຈົ້າ ໄດ້ຂາຍດີແບບຖະຫຼົ່ມທະລາຍເລີຍແຫຼະ. ເຂົາເລີຍຂະຫຍາຍສາຂາແບບລວດເລັວ ແລ້ວກໍໄວຫຼາຍ. ປັດຈຸບັນນີ້ກໍມີປະມານຫ້າສາຂາແລ້ວ ສະເພາະບ້ານຂອງບ່າວພິມເດ້. ຄືບ່າວພິມເຄີຍທຳຄລິບມາຫັ້ນກະເມື່ອກາງປີທີ່ແລ້ວນີ້ແຫຼະ ຖືວ່າເປັນສາຂາແລກ ມາປີນີ້ເປີດຂຶ້ນສາມສີ່ສາຂາພ້ອມກັນເລີຍ. ຖືວ່າເຕີບໂຕໄວຫຼາຍ ເພາະວ່າເວົ້າຕົງໆເລີຍທຸກຄົນ ນອກຈາກຊາວຕ່າງຊາດ ຝຣັ່ງ ຝຣັ່ງແລ້ວ ກໍຍັງແບບຄົນລາວນິຍົມແຮງນະ ອາຫານເຊເວັນ ເພາະວ່າຫຍັງ ມັນມີຫຼາກຫຼາຍໃຫ້ໄດ້ລອງໄດ້ກິນ. ເຖິງວ່າມາທີ່ເມືອງລາວ ຍອມຮັບເລີຍວ່າລາຄາຄ່ອນຂ້າງຈະສູງ ເພາະມັນຈະມີຄ່າພາສົງພາສີ ແລ້ວກະຄ່າຂົນສົ່ງ ລາຄາແພງພວກເຈົ້າ ແຕ່ວ່າຄົນລາວກໍຍອມກິນນະ. ໂອ້ ທຸກຄົນ ຖືວ່າເປັນຫຍັງທີ່ວ່າຕ້ອງໄດ້ລອງແລ້ວນະ. ມື້ດຽວມື້ໜ້າ ບ່າວພິມຈະລອງໃສ່ຊຸດນອນແລ້ວໄປເດີນເຊເວັນດູ ວ່າຈະແປກຫຼືບໍ່ນະ. ໄປຕອນທ່ຽງຄືນນີ້ ໂອ້ໂຫ ພະນັກງານເຊເວັນຄົງຈະຕ້ອງຕົກອົກຕົກໃຈນະທຸກຄົນ. ແຕ່ວ່າຢູ່ທີ່ເມືອງໄທກໍຖືວ່າເປັນເລື່ອງປົກກະຕິໄປແລ້ວນະ ໂດຍສະເພາະກໍແມ່ນໄວລຸ້ນໜຸ່ມໆສາວໆ ທີ່ວ່າຊອບໃສ່ຊຸດນອນແບບນີ້ໄປເດີນຕອນກາງຄືນ ແລ້ວຝຣັ່ງມາເຫັນກໍຢາກຈະທຳຕາມ. ເວລາທຳຕາມແລ້ວມັນກໍຮູ້ສຶກວ່າມັນຕື່ນເຕັ້ນດີນະທຸກຄົນ. ເຂົາບອກວ່າ ເພາະວ່າປົກກະຕິກໍຝຣັ່ງກໍອາດຈະບໍ່ເຄີຍເຈີແບບນີ້ ແລ້ວກໍບໍ່ເຄີຍທຳແບບນີ້ມາກ່ອນ. ພໍພວກເຂົາໄດ້ມາເຫັນແລ້ວກໍທຳດູແລ້ວຮູ້ສຶກວ່າມັນສະບາຍຈິງນະ. ບໍ່ຕ້ອງເດີນຫິ້ວກະປົງກະເປົາຂົນຂອງເກະກະ ໃສ່ພຽງແຄ່ຊຸດນອນ ແລ້ວກໍກຳເອົາເງິນມານຳ ກຳເອົາບັດເຄດົງເຄດິດມາ ສະກົງສະແກນແລ້ວກັບບ້ານນະທຸກຄົນ. ກໍຖືວ່າຊິວດີ. ອັນນີ້ກໍເປັນໄອເດຍໃໝ່ໆ ສິ່ງທີ່ຝຣັ່ງເຂົາບໍ່ເຄີຍເຫັນ ເຂົາກໍຢາກຈະລອງທຳດູ. ກໍຖືວ່າເກີດຂຶ້ນຢູ່ທີ່ເມືອງໄທນະທຸກຄົນ. ອັນນີ້ກໍເປັນເລື່ອງລາວທີ່ຖາມວ່າໜ້າປະທັບໃຈບໍ່? ບ່າວພິມກໍວ່າປະທັບໃຈນະ ເພາະວ່າການທຳແບບນີ້ກໍອາດຈະເປັນອີກຕື່ມສິ່ງໜຶ່ງທີ່ວ່າສ້າງເປັນຄລິບໄວຣັລໄດ້ ເພາະວ່າມັນສາມາດທຳຕາມກັນໄດ້ນັ້ນເອງທຸກຄົນ. ນະ ຍັງໄງກໍຕາມແຕ່ທຸກຄົນ ຜູ້ໃດຍັງບໍ່ທັນໄດ້ລອງໃສ່ຊຸດແບບນີ້ໄປເດີນເຊເວັນນະທຸກຄົນ ຊຸດນອນ ກໍລອງທຳດູ. ຊ່ວງນີ້ກໍ ຫຼືວ່າຕອນຄ່ຳນີ້ເລີຍກໍໄດ້ ຫຼັງຈາກຈົບ ດູຄລິບບ່າວພິມຈົບ ແລ້ວກໍໄປລອງໃສ່ຊຸດນອນເດີນໃນເຊເວັນອີເລເວັນດູນະທຸກຄົນ ວ່າມັນຈະສະດວກສະບາຍເວລາເດີນຫິ້ວຄອກຫິ້ວຂອງ ຄືກັບທີ່ບ່າວພິມພູດຫຼືບໍ່ທຸກຄົນນະ. ອັນນີ້ກໍໄປລອງກັນໄດ້ ດຽວບ່າວພິມກໍຄິດວ່າໜ້າຈະລອງທຳດູ. ຄັນຖ້າວ່າໄດ້ທຳຄລິບໃສ່ຊຸດນອນໄປເດີນເຊເວັນຢູ່ທີ່ບ້ານຂອງບ່າວພິມດູ ກໍຈະຖ່າຍຄລິບໃຫ້ທຸກຄົນດູນະທຸກຄົນ ວ່າມັນຈະເປັນດັ່ງທີ່ຫຼາຍຄົນເຂົ້າໃຈຫຼືບໍ່ ແລ້ວກໍຫຼາຍຄົນຢາກລອງທຳຫຼືບໍ່ນະທຸກຄົນ. ປະມານນີ້ທຸກຄົນນະ ກັບສິ່ງທີ່ເປັນໄວຣັລ ທີ່ວ່າຊາວຕ່າງຊາດເຖິງກັບຕ້ອງຮ້ອງລັ່ນ ເວລາໄດ້ເຫັນຄົນໄທໃສ່ຊຸດນອນໄປເດີນເຊເວັນແບບນີ້. ພວກເຂົາເປັນຊາວຕ່າງຊາດ ຢູ່ບ້ານເຂົາອາດຈະບໍ່ເຄີຍມີ ບໍ່ເຄີຍເຫັນ ບໍ່ເຄີຍພົບ ບໍ່ເຄີຍເຈີ. ພໍມາເຫັນຄົນໄທແລ້ວ ເຂົາກໍຢາກຈະລອງທຳດູ ແຕ່ປາກົດວ່າມັນໄດ້ຜົນນະທຸກຄົນ. ເປັນດັ່ງສິ່ງທີ່ທຸກຄົນຮູ້ ຝຣັ່ງເຂົາກໍຮູ້ວ່າມັນສະບາຍຈິງໆນະ ໃສ່ຊຸດນອນແລ້ວໄປເດີນເຊເວັນທຸກຄົນ. ຂອບຄຸນຫຼາຍໆຄົນ. ໂອ້ ມື້ນີ້ກໍຟ້າຢູ່ດ້ານຫຼັງຂອງບ່າວພິມກໍງາມແຮງ ທຸກຄົນເຫັນບໍ່? ເປັນລວດລາຍເລີຍນະ. ຂອບຄຸນຫຼາຍໆຄົນ ເຈີກັນຄລິບຕໍ່ໄປເດີ.